ປະມານນີ້ແຫຼະ ເມື່ອເພິ່ນເອົາບ້ານອອກເບິດ ແລ້ວກະເຮົາກະເຫັນໄດ້ຄັກແນ່ວ່າ ມັນຊິບໍ່ເປັນທົ່ງພຽງເນາະ ມັນກະຊິແງ່ງໆຈັ່ງຊີ້ແຫຼະ ຄ່ອຍໆລົງໄປຫານ້ຳຫ້ວຍຕະກຸນ ຫຼືວ່ານ້ຳເຊ ມາກໍໄລ່ ເອົາຍິງເລີຍຫ້ວຍໄກ່. ອໍ ເຮົາຖາມ ອໍ ເຮົາຖາມເພິ່ນວ່າ ຖ້າເພິ່ນເມືອເບິດບາດນີ້ ຊິເຂົ້າບ້ານນີ້ ຄືພວກເຮົາທີ່ບໍ່ແມ່ນເຈົ້າຂອງນີ້ເຂົ້າໄດ້ບໍ່? ເພິ່ນວ່າໄດ້ ແຕ່ວ່າເພິ່ນທີ່ເປັນເຈົ້າຂອງບ້ານນີ້ ເຂົ້າບໍ່ໄດ້ ໄລຍະ 1 ປີທີ່ເພິ່ນເຂົ້າມານີ້ບໍ່ໄດ້ ຢຽບຢູ່ເຂດນີ້ແຫຼະ ຈະບໍ່ມາຢຽບເລີຍໃນໄລຍະ 1 ປີ ແລະກະໝາກມອກໝາກໄມ້ອີ່ຫຍັງກະເກັບເອົາບໍ່ໄດ້. ຖ້າວ່າແຂກຄົນມາເນາະ ຕ່າງບ້ານຕ່າງເມືອງ ກະຖ້າເວລາມາເຂດນີ້ ແຕ່ເຫັນໝາກອີ່ຫຍັງກະເກັບກິນໄດ້ ແຕ່ວ່າຕ້ອງແຈ້ງເພິ່ນເດ້. ປະມານນີ້ໄດ໋. ເຮົາຖາມວ່າໄດ້ຫຍັງລະຂອງກິນ ເພິ່ນວ່າເຂົ້າປຽກ. ເຂົ້າປຽກ. ໂອ້ ເຂົ້າ ຕອນເພນ. ໂອ້ ກິນຕອນເພນເນາະ. ຢາກຂະໜົມເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ເຄົາລົບ ແລະ ຮັກແພງ. ຕອນນີ້ຄົມເລາະຊົນນະບົດອີກຄັ້ງ ແລ້ວກໍໄປກັບຄຸຍຄົນມັກເລາະ. ສະບາຍດີເດີ. ອ້າວ ນີ້ເຮົາອອກຈາກເຮືອນເລີຍໄດ໋ ເຮົາບັນທຶກອອກແຕ່ບ້ານເລີຍ. ແລ້ວກໍເຮົາໄປຄັ້ງນີ້ ບາງທີເຮົາຈະໄປຖ່າຍບ້ານຕຸງແຕງ ເຂົາເຈົ້າກຳລັງມ້າງຖິ້ມ ຫຼືວ່າຮື້ຖິ້ມ. ກໍມີ FC ພີ່ນ້ອງຝັ່ງໄທບອກວ່າໃຫ້ບ່າວຄົມໄປຖ່າຍການຮື້ຖິ້ມບ້ານຮ້າງຕຸງແຕງໃຫ້ແດ່. ກໍວານມື້ຊືນນີ້ຄົມມາແຕ່ປ່າພຸ້ນແຫຼະເນາະ ກໍເລີຍເຫັນຂໍ້ຄວາມຕົວນີ້ ກໍເລີຍຟາດເລີຍໃຫ້ທຸກຄົນໄປ ແລ້ວກໍຕິດຕໍ່ບ່າວໂນດເພິ່ນມາ. ດຽວເຮົາໄປຖ້າພຸ້ນ ຢູ່ບ້ານຕຸງແຕງ ບ້ານໃໝ່ພຸ້ນແຫຼະ ເຮົາໄປຖ້າບ່າວໂນດ. ຫຼັງຈາກນັ້ນເຮົາກໍຊິມຸ່ງໜ້າໄປຖ່າຍບ້ານຮ້າງຕຸງແຕງເລີຍ. ອັນນີ້ຄືຄົມກັບຄຸຍອອກຈາກບ້ານເລີຍເດ້. ນີ້ ອັນນີ້ຈະເປັນຫຼານເນາະ ພຸ້ນກໍລູກຄົມ ຜູ້ໃສ່ເສື້ອແດງທີ່ນັ່ງເນາະ ອີງເສົາພຸ້ນ. ເອົາ ຕົວນີ້ກໍຈະເປັນລູກເປັນຫຼານໝົດແຫຼະ. ເຮົາອອກຈາກບ້ານເລີຍໄດ໋ນີ້ນະ. ເອົາ ມີແຕ່ວ່າຕິດຕາມໄປຮອດພຸ້ນແຫຼະ ຊົນນະບົດບ້ານຮ້າງພຸ້ນເລີຍເດີທຸກຄົນເດີ. ໄປ ໄລຍະທາງຕັ້ງແຕ່ນີ້ໄປຮອດບ້ານຮ້າງກໍປະມານ 40 ຫຼັກພຸ້ນທຸກຄົນ. ແຕ່ກໍຫາເຕີມນ້ຳມັນເນາະ ນ້ຳມັນຕາມຮ້ານເຂົາເຈົ້າ ເລື່ອງປ້ຳນ້ຳມັນຢູ່ນີ້ກະແພງ ເຂົາເຈົ້າຂາຍໄດ້ລິດໜຶ່ງປະມານ 40 ປາຍພັນ ແຕ່ວ່າເຂົາເຈົ້າຂາຍຕາມຮ້ານປະມານ 30 ກວ່າພັນ ກໍໂອເຄ. ດຽວໜ້າຈະຮອດຢູ່ໄປພຸ້ນທຸກຄົນ ໄປເລີຍ. ເຢ້ ຕອນນີ້ແພມັນຂ້າມໄປຟາກພຸ້ນທຸກຄົນເອີຍ. ແລ້ວກໍເລີຍນ້ອງຄຸຍເພິ່ນລອຍເລີຍເດ້ເນາະ ຂ້າມໄປເອົາແພເນາະ ຫຼືວ່າບັກນ້ອຍນັ້ນເອງ ເຮືອນ້ອຍນັ້ນເອງ. ແນວນີ້ແຫຼະ ບາງຄົນກໍຊິວ່າບໍ່ເຮັດ ເປັນຫຍັງຄືບໍ່ເຮັດຫຼາຍໆອັນເນາະ ເຮັດຫຼາຍໆອັນເຂົາເຈົ້າບໍ່ຮັກສາ ແລ້ວກໍມັນຕ້ອງໃຊ້ງົບຫຼາຍເນາະ ເຮັດອັນໜຶ່ງນີ້ ງົບກະປະມານ ໂອ້ຍ ປະມານ 3-4 ລ້ານພຸ້ນແຫຼະເຮັດ ແຕ່ວ່າເຮັດອັນດຽວນີ້ກໍຕໍ່ແຮງແລ້ວທຸກຄົນເນາະ ການໄຕ່ການໄປການມານີ້ແຫຼະ ກ່ອນຈະໄດ້ເຫັນຄລິບແຕ່ລະເທື່ອທີ່ທີມງານເຮົາຖ່າຍກໍບໍ່ແມ່ນງ່າຍໃນການເດີນທາງທຸກຄົນ. ນີ້ເພິ່ນລອຍເລີຍໂດຍບໍ່ໃສ່ເສື້ອຊູຊີບ ຄຸຍນີ້ ໂອ້ຍ ເກັ່ງໃດ໋. ເຂດຊົນນະບົດເຂດບ້ານເຮົານີ້ຢູ່ຕິດກັບນ້ຳເຊນີ້ ເລື່ອງລອຍນ້ຳເນາະ ບໍ່ຕ້ອງຢ້ານທຸກຄົນເນາະ. ເອົາ ນີ້ ໂອເຄ ເພິ່ນໄປເອົາທາງພຸ້ນກໍໃກ້ຊິຮອດແລ້ວ ຕິດຕາມຕອນຕໍ່ໄປເດີທຸກຄົນ. ເອົາລະທຸກຄົນ ຕອນນີ້ເຮົາເດີນທາງມາຮອດຈອດເຖິງໝູ່ບ້ານຕຸງແຕງເນາະ ເປັນບ້ານເກົ່າຢູ່ນີ້ລະ ທີ່ວ່າ FC ຄອມເມັນບອກວ່າໃຫ້ບ່າວຄົມຕິດຕາມເບິ່ງການຮື້ບ້ານຕຸງແຕງໃຫ້ເບິ່ງແດ່ເນາະ. ໂອເຄ ມື້ນີ້ຄົມກໍມາຮອດຈອດເຖິງບ້ານເພິ່ນ ມື້ນີ້ຈະເປັນມື້ທີ່ວ່າສຸດທ້າຍທີ່ເພິ່ນໄດ້ມ້າງອອກ ຫຼືວ່າຮື້ອອກຖິ້ມໝົດເລີຍບ້ານເພິ່ນ ແລ້ວກໍໄມ້ແປ້ນທີ່ວ່າຍັງໃຊ້ໄດ້ ເພິ່ນກໍຈະເອົາເມືອພຸ້ນລະນະ. ແລ້ວກໍຕໍ່ໄປກໍຈະເປັນຕຳນານໝູ່ບ້ານຕຸງແຕງ. ເປັນຫຍັງຈຶ່ງວ່າຕຳນານ? ກະເຮົາອາດຈະເຄີຍເຫັນຈາກຊ່ອງບ່າວໂນດພາເລາະ ຕອນທີ່ເພິ່ນມາເລາະໝູ່ບ້ານແຫ່ງນີ້ ຊ່ວງທີ່ໝູ່ບ້ານເພິ່ນບໍ່ໄດ້ຢູ່ ຈະເປັນບ້ານຮ້າງຕອນນັ້ນ ເພິ່ນເຄີຍແຕກຫຼັກລ້ານວິວ ແລະ ເຮົາກໍເຄີຍຮັບຊົມຈາກຊ່ອງບ່າວຕຸກ ກໍເຄີຍແຕກຫຼັກແສນ, ຈາກຊ່ອງບ່າວຕອຍ Channel ກໍເຄີຍແຕກຫຼັກແສນວິວ, FM ວິຖີໄທບ້ານ ກໍເຄີຍແຕກຫຼັກແສນວິວ, ຈາກ ພອ ສີຫອມ ລວມແລ້ວຈະເປັນຈາກຊ່ອງທາງຢູທູບເບີ ພວກເຮົາເຄີຍມາຫຼິ້ນມາທ່ຽວໃນໝູ່ບ້ານແຫ່ງນີ້ ແລະກະຍາຄູເພິ່ນກໍເຄີຍມາທົດສອບຈິດ ກໍເຄີຍມານອນຫຼາຍຄັ້ງຫຼາຍເທື່ອໃນໝູ່ບ້ານແຫ່ງນີ້. ກໍເພາະສະນັ້ນ ຫຼາຍຄົນອາດຈະຮູ້ຈັກ, ຜົມຈຶ່ງເອີ້ນວ່າຕໍ່ໄປຈະເປັນຕຳນານບ້ານຮ້າງຕຸງແຕງ. ຈະແກ້ວອັນນີ້. ຂອບໃຈ ຂອບໃຈ. ຂະແຍະຍັງຂະໜາດໂຈລັງ ໂຍ ໂຍຕ່ອຍ. ອໍ ກໍນັ່ງເຊໄງ ນັ່ງເລັບກວນງ່າຍໆ. ອໍ ເອົາຂະໜົມໃຫ້ເພິ່ນ ແລ້ວເຮົາຖາມເພິ່ນວ່າ ຫຼືອອກໝົດແລ້ວບໍ່ໄມ້ນີ້ ເອົາເມືອບ້ານໃໝ່ເພິ່ນໝົດແລ້ວບໍ່? ຍັງ ເພິ່ນວ່າ ຍັງອີກສອງສາມມື້ແຫຼະ ມັນຈຶ່ງຊິແລ້ວ. ປະມານນີ້ເດ້ ເພາະວ່າເນື່ອງຈາກວ່າລົດໄຖຊິງເພິ່ນກໍບໍ່ຫຼາຍເນາະ ປະມານຄັນໜຶ່ງສອງຄັນນີ້ລະ. ນີ້ ຕອນນັ້ນທຸກຄົນກໍຊິຈຳຈື່ໄດ້ເນາະ ສອງຄລິບທີ່ຜ່ານມາແລ້ວ ທີ່ຄົມປ່ອຍໃຫ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນ ແຕ່ວ່າບໍ່ໄດ້ເຫັນໄມ້ແບບນີ້ ເຂົາເຈົ້າມ້າງ ອັນນີ້ຄືເຂົາເຈົ້າມ້າງອອກເບິດເນາະ ຍັງແຕ່ ຄືເວົ້າລະ ຍັງແຕ່ຕຳນານບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ ເປັນໝູ່ບ້ານຊົນເຜົ່າປາໂກະເນາະ. ນີ້ ໂຕນີ້ນີ້ເຮົາຈັບບໍ່ໄດ້ເດີ. ຈັບບໍ່ໄດ້ບໍ່? ແມ່ນ ໂຕນີ້ຈະເປັນເຮືອນຮີດເພິ່ນ ຫຼັງຈາກເມື່ອເພິ່ນເຮັດເຮືອນໂຕນີ້ແລ້ວ ແລ້ວເພິ່ນຊິເອົາຮີດຜີບັນພະບຸລຸດຂອງເພິ່ນ ແລ້ວກໍຍ້າຍປະຢູ່ນີ້ ແລ້ວກໍເຮືອນໂຕນີ້ຫຼັງຈາກອອກເມືອໝົດແລ້ວ ເພິ່ນຊິຍ້າຍຮີດເມືອ ແຕ່ວ່າເຮືອນນີ້ເຂົາເຈົ້າບໍ່ມ້າງ ປະຖິ້ມແນວນີ້ເລີຍ ໃຫ້ມັນຊຸບໂຊມໄປເລີຍ ມ້າງອອກບໍ່ໄດ້. ແຕ່ວ່າປະມານນີ້ແຫຼະ ສິ່ງທີ່ຍັງຢູ່ນີ້ເພິ່ນຈະໃຊ້ບໍ່ໄດ້ ເອົາແຕ່ຮີດ ເອົາແຕ່ຜີນັ້ນແຫຼະເມືອ ປະມານນີ້ແຫຼະ. ອັນນີ້ຄືຜີບັນພະບຸລຸດທີ່ ຖ້າທຸກຄົນເຄີຍເບິ່ງຄລິບແລກຂອງຄົມເນາະ ກໍຊິຮູ້. ໂອ້ ລົດນີ້ຍັງໃໝ່ໆເດ້ທຸກຄົນ. ອໍ ຍັງໃໝ່ຂະໜາດເລີຍ. ລົດໄຖຊິງເພິ່ນ ເພິ່ນຊິເອົາໄວ້ແກ່ບ້ານຮ້າງນີ້. ໂອ້ ຍັງທັນໄດ້ແກະນີ້ ຫຼືວ່າເພິ່ນໄປດາວ ເພິ່ນໄປຊື້ຊ່ວງທີ່ມັນມ້າງອອກບ້ານຕຸງແຕງນີ້ບໍ່? ເອົາ ໝານໆ ໝານໆເດີ. ແມ່ນແຫຼະນີ້ ແມ່ນແຫຼະທຸກຄົນ ຍັງໃໝ່ຂະໜາດເລີຍເນາະ. ຈະເປັນລົດແປດເກຍ. ຕົວນີ້ລະ ຖ້າເຮົາເຂົ້າມາທາງນີ້ ເຮົາກໍຊິເຈີເຮືອນແຕ່ເກົ່ານີ້. ບັດນີ້ແຫຼະເຮືອນງາມໆເນາະ ເຮືອນໃໝ່ໆງາມໆເລີຍ. ບ່ອນນີ້ລະເຮືອນໄມ້ແປ້ນເນາະ. ໂອ້ ແຕ່ວ່າຕອນນີ້ນີ້ ຄົນລະຄົນເລີຍວ່າຊັ້ນຊະເນາະ. ຈາກເຮືອນແບບງາມກາຍທີ່ວ່າຍັງແຕ່ເຫັນເສົາ. ຈົນຈິຈາ ອ້າວ ຈາເລິງ ຈາເລິງ ຂອບອົກຂອບໃຈ. ອ້າວ ຈາ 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 ນີ້ຈາ ເພິ່ນຊວນໃຫ້ເຮົາກິນເຂົ້າ ບອກ ອ້າວ ກິນເລີຍ ກິນເລີຍ. ອ້າວ ຈາແກ້ວແຮ ເອົາຂະໜົມໃຫ້ເພິ່ນເດ້. ນີ້ ບໍ່ນຳມາຈັບຈິຈາ ດຸຍ ດຸຍ. ເຮົາຖາມວ່າໄດ້ຫຍັງລະຂອງກິນ ເພິ່ນວ່າເຂົ້າປຽກ. ເຂົ້າປຽກ. ໂອ້ ເຂົ້າ ກິນຕອນເພນ. ໂອ້ ກິນຕອນເພນເນາະ. ເຂົ້າປຽກອີ່ຫຍັງບໍ່ເດ້? ເຂົ້າປຽກໄກ່ບໍ່? ໄກ່. ໄກ່ລາດບໍ່ ຫຼືວ່າໄກ່ພັນ? ເອົາຫົວໃສ່ໄກ່ໃສ່ພ້ອມ. ອ່າ ຢ້ຽມ. ເອົາໃສ່ນຳ. ສະກາຍ ສະກາຍ. ຜູ້ນີ້ຄືໝູ່ຂອງຄົມເຜົ່າກະດໍຢູ່ສະຫວັນນະເຂດເນາະ ທີ່ວ່າຊື່ສະກາຍ ແລ້ວຄົມມັກຫຍອກເພິ່ນວ່າສະກາຍ ສະກາຍເນາະ. ນີ້ ເອີຍເດ້ ນີ້ ກໍນັ່ງເຊີຍໄງນີ້. ເຢີໆ ຂອບອົກຂອບໃຈ. ແທນນັ່ງແລະເດ້ງກໍ ອໍ ນັ່ງເດ້ງ. ອໍ ມາລອງຄ່ອຍຕະເດ ອີເຈີ ອາໂຈ ເອີໂຈ ເອີໂຈ ເອີບົນ ເອີບົນລົດ. ມວຍລະເອາະພຣະ ພຣະລະເອາະ ບົນພຣະມາຈຳຈື່ ເນີມນັ້ນແຫຼະ ທະລິຕະ ເນີມມາຈຳເຈີ. ເຮົາຖາມວ່າໄມ້ນີ້ເອົາເມືອໝົດແລ້ວບໍ່ລຸງ? ເພິ່ນວ່າຍັງເດ້ເນາະ ມີແຕ່ວ່າເພິ່ນນະມ້າງອອກເປັນທີ່ຮຽບຮ້ອຍແລ້ວ ແຕ່ວ່າຍັງເອົາແຕ່ຕະປູເນາະ ງັດຕະປູອອກຈາກໄມ້ບານທີ່ເຮົາເຫັນງາມໆ. ແຕ່ວ່າເຮົາຖາມວ່າໄມ້ທີ່ວ່າມ້າງອອກນີ້ເອົາເມືອບ້ານໃໝ່ພຸ້ນທີ່ຮຽບຮ້ອຍບໍ່? ຍັງເນາະ ເພາະວ່າເນື່ອງຈາກວ່າບໍ່ມີເງິນແດ່ທີ່ຊິຈ້າງລົດໄຖຊິງເຂົາເນາະ. ຫຼາຍປານໃດເພິ່ນເອົາຖ້ຽວໜຶ່ງນີ້ ແຕ່ນີ້ໄປຮອດບ້ານ? ບໍ່ຫຼາຍດອກ ະມານ 6-7 ແສນນີ້ແຫຼະ. ຮະ? ຖ້ຽວໜຶ່ງນີ້ນະ? ປາ ມັນໜັກເດ້ 6-7 ແສນກີບ ແຕ່ວ່າຖ້ຽວໜຶ່ງນີ້ແລ້ວເລີຍບໍ່ເຮືອນເຮົາ? ແລ້ວ. ອໍ ຫຼາຍຖ້ຽວແລ້ວລົດຊິງ. ອໍ ຊ່ວງປັດຖ້ຽວນະ ຫ້າຫົກຖ້ຽວເພິ່ນວ່າ ຖ້ຽວໜຶ່ງ 6 ແສນ. ໂອ້ ຜູ້ໃດໄດ້ລົດໄຖຊິງນີ້ລວຍເອີຍວ່າ ລວຍຮັບໄປຕາ ເລີ ສົມມຸດພີ່ນ້ອງ ຄັນຍ້ອນມີພີ່ນ້ອງ ໂອ້ ຊ່ວຍ ແມ່ນ ຖ້າວ່າເພິ່ນວ່າຜູ້ໃດທີ່ມີພີ່ນ້ອງມີລົດໄຖຊິງນີ້ ເຂົາເຈົ້າຊິຊ່ວຍກັນເນາະ ຊ່ວຍກໍຄືວ່າຖ້ຽວລະ 3 ແສນວ່າຊັ້ນ. ເພິ່ນເກັບດຸງຢາງກັນຕະນອນດຽວ. ອໍ ອັນນີ້ຈະເປັນເຮືອນຮີດທີ່ເພິ່ນເອົາໄວ້ ແຕ່ວ່າຖ້າມີຄົນຢູ່ໃນນີ້ ເຮົາຈັບເບິ່ງນີ້ລົມກັນໄດ້ ຖ້າວ່າບໍ່ມີນີ້ ເຮົາບໍ່ກ້າເດີທຸກຄົນ. ໂອ້ຍ ຈາກເຮືອນງາມໆທີ່ເພິ່ນມ້າງອອກ ຄືຄ່ອຍໆມ້າງ ເຮົາຕ້ອງໄດ້ເອົາເມືອເຮັດບ້ານໃໝ່ພຸ້ນລະເນາະ ເອົາເມືອພຸ້ນ ຄ່ອຍໆຈັ່ງຊີ້ລະ. ນີ້ ເຮົາຈະເບິ່ງລວດລາຍແບບໄວໆໄປເລີຍເດ້ເນາະ ເຮົາຈະບໍ່ຖ່າຍຊ້າໆ ຊ້າໆ ຈັ່ງໃດຊິບໍ່ນັ້ນ. ຈາກຂະໜົມ ຈາກຂະໜົມ ຈາກແກ້ວ ເອົາມາບໍ່? ອັບ ມາອັບໜ່ອຍ ເອົາບິລແກ. ໂອ້ ເພິ່ນໄດ້ຂອງແຊບນີ້ ອາຫານທຳມະຊາດ. ນີ້ເພິ່ນໄດ້ນົກທຸກຄົນ. ໂອ້ ກຳລັງປີ້ງ. ເອົາ ແມ່ນ ເອົາຂະໜົມຜູ້ລະກ້ອນ ຜູ້ລະກ້ອນ ເນື່ອງຈາກວ່າຄົນມັນຫຼາຍແດ່ເນາະ. ຢ່າມາ ເອົາມາຝາກຕອນໜຶ່ງ ຢ່ານະ ເອົາໄປ ຍ້ອນໂຖ້ຍ ເບີ ຢ່າ ໂອເຄ ໄລ່ ໄລ່ ໂອ້ ເພິ່ນເຈັບແຂ້ວ ແຂ້ວແມງ. ເພິ່ນບໍ່ສະບາຍເນາະ ເຈັບແຂ້ວ. ນີ້ ປະມານນີ້ເດ້. ຈາກທີ່ເຮົາເຫັນ 88 ຫຼັງຄາເຮືອນ ກໍເຫຼືອແຕ່ປະມານນີ້ ເຫັນຫຍັງໃໝ່ເພິ່ນ ກາຍເປັນວ່າຕຳນານບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ ເວົ້າຢ້ຳອີກລະ. ມື້ນີ້ກໍໄປນຳ ກໍຊິມີບ່າວໂນດພາເລາະທີ່ຄົມພາບ ມາຫຼິ້ນມາທ່ຽວໃນບ້ານນີ້ເນາະ ມາຕິດຕາມເບິ່ງນຳກັນ ທີ່ທຸກຄົນເຄີຍເບິ່ງບ່າວໂນດມາທຳອິດ ກໍແຕກລ້ານກວ່າວິວພຸ້ນແຫຼະເນາະ. ຈະເປັນບ້ານຮ້າງເນາະ ໂນດມາທຳອິດ ໂອ້ ແຕກລ້ານວິວ. ມື້ນີ້ເພິ່ນກໍມາອີກ ແຕ່ບໍ່ຮູ້ວ່າຊິໄດ້ຈັກວິວບັດນີ້ນະ. ຫວັງວ່າຊ່ອງເພິ່ນກໍໃຫຍ່ແດ່ ກໍຫວັງວ່າຄົນຈະ FC ຂອງເພິ່ນຈະມາຕິດຕາມມາເບິ່ງອີກ. ແຕ່ຄົມກໍຄືວ່າແຫຼະ FC ທີ່ຕາຍໂຕກໍຊິໄດ້ເບິ່ງກໍບໍ່ຮອດຂະໜາດນັ້ນເນາະ ບໍ່ຮອດອັນຄຳວ່າແສນວິວດອກ. ຖ້າຊິຈື່ ໂອ້ ອັນນີ້ເດັກນ້ອຍຫຼິ້ນ. ຖ້າຊິຈື່ໄດ້ແທ້ໆ ກໍມີເຮືອນຫຼາຍຫຼັງ ເຮືອນມັນງາມໆ ແຕ່ຢ່າງທີ່ເຮົາເຫັນເປັນຕູບແບບນີ້ ຕູບທີ່ເອົາໄວ້ຮີດເພິ່ນເນາະ. ແຕ່ວ່າເຮົາຍ່າງໄປຈັ່ງຊີ້ໄດ້ຢູ່ ຍັງແຕ່ເຮືອນຮີດເພິ່ນ. ໂອ້ ຜູ້ໃຫຍ່ເພິ່ນນະ ນີ້ພຸ້ນ ຄົນເຖົ້າຄົນແກ່ເພິ່ນໜ້າຈະກິນນ້ຳຊາບໍ່ເດ. ໄປ ເຮົາໄປເບິ່ງ ຢ້ານເພິ່ນກຳລັງກິນນ້ຳຊອກນ້ຳຊາ. ແຕ່ວ່າເຮົາມາເທື່ອກ່ອນນີ້ ເຮົາເອົາກາເຟໃຫ້ເພິ່ນເດ້ຖົງໜຶ່ງ ເພິ່ນກໍໜ້າຈະຈື່ເຮົາຢູ່. ແຕ່ວ່າເທື່ອນີ້ກໍບໍ່ມີອີ່ຫຍັງຂອງຝາກຂອງຕ້ອນໃຫ້ເພິ່ນ. ອັນນີ້ກໍຄືເຮືອນຮີດທີ່ວ່າເພິ່ນເຮັດ ແລ້ວກໍຍັງເກັບໄວ້ໃນນີ້ເນາະ. ຄືເວົ້າແຫຼະ ເວລາເພິ່ນເມືອຈາກບ້ານນີ້ ເພິ່ນກໍຊິໄດ້ບໍ່ມ້າງເດ້ເຮືອນນີ້ ເພິ່ນຈະເກັບໄວ້ ເອົາໄວ້ແບບນີ້ເລີຍ ກໍມີແຕ່ເອົາຮີດເພິ່ນເມືອ. ກໍປະມານນີ້ທັງໝົດເລີຍ ໝູ່ບ້ານເພິ່ນນີ້ກໍປະມານນີ້ເດ້ ເຮົາຊິໄດ້ເຫັນໄດ້ຮັບຊົມ. ທີ່ເຮົາເຫັນທີ່ຫັ້ນກໍຊິເປັນລາຍເຈົ້າຂອງໃນເຮືອນນີ້ ແຕ່ວ່າທາງນີ້ກໍຊິບໍ່ຖີ່ແນ່ເນາະ ຫ່າງໆຈັກໜ້ອຍ. ນີ້ມາ ສະບາຍດີ ອີມາ ຢາສູບ ຮຽກກໍຮຽກ ເອົາ ຈາກຂະໜົມ ຈາກຂະໜົມ ຂະໜົມກໍຂະໜົມກູເລີຍກັນ ແຕ່ດຶມໂປະບໍ່ໄດ້ເອົາກາແຟເດີ ມັນເຕີບຸນກາແຟເຕີນັ້ນ ຂໍໂທດຂໍອະໄພເຕີ ເຮົາວ່າເຮົາມາເທື່ອກ່ອນນັ້ນ ເຮົາມີກາແຟຝາກຕ້ອນເພິ່ນ ແຕ່ມາເທື່ອນີ້ເຮົາບໍ່ມີເດ້. ອ້າວ ຄົບພໍ ອຳ ນີ້ ຂອບໃຈ ຂອບໃຈ ຂອບອົກຂອບໃຈຕື່ມ. ຄັນຢາໂຈຢ່າງໜຶ່ງກິດຸງໂນນເລີຍລະມາຕາຍດົນລັງກະ. ອໍ ຢ່າງໜຶ່ງລະກະ ໂກລຄັນຢາໂຈລະໂກລອາແລະເລີຍ ມັນມາອັນນີ້ໃຫ້ໃຊ້ກັນດອ ນະ ອາລອງແນ່ນະ ເລີ ເລີ ເຮີດອັນປະກິລປະກຸລໂນສຳຄັນ ຢາໂຈຄັນຣາບລະ ອາປີ ມາອັນນັ້ນນະ ໂນເກ ມັນລືໄກເກ ເຊນະ ເຊນະຕະບິຕະແນ ເຊນະ ອັນນັ້ນກະຍືງຢ່າງ. ທຳອິດເຮົາກະຖາມວ່າ ເວລາເຮົາຍ້າຍອອກຈາກບ້ານນີ້ ເວລາເຮົາເອົາຮີດເມືອບ້ານໃໝ່ພຸ້ນ ເຮືອນໂຕນີ້ເຮົາຊິມ້າງອອກບໍ່ທຸກຄົນ? ເພິ່ນວ່າຊິບໍ່ມ້າງເນາະ ປະຈັ່ງຊີ້ເລີຍ ເພາະວ່າ ໜຶ່ງ ຖ້າເຮົາມ້າງກະເສຍແຮງລ້າໆ ສອງມາກະມ້າງກະເຮົາກະຊິບໍ່ໄດ້ໃຊ້ງານເນາະ. ຖ້າເຮົາຊິເອົາເມືອກະເມືອໄດ້ ກະຕ້ອງໄມ້ໂຕນີ້ທີ່ຈຳເປັນເຮົາເອົາເມືອ ອັນນີ້ຄືໄມ້ທີ່ຈຳເປັນອີ່ຫຼີເນາະ. ເອົາເມືອເຮືອນບ້ານໃໝ່ພຸ້ນລະ ຖ້າວ່າມີເຫື່ອມີແຮງເນາະ ສຸຂະພາບເຂັ້ມແຂງ ຖ້າມີເງິນກະຊິຈ້າງເຂົາເຈົ້າ. ແລ້ວເຮົາກະຖາມວ່າຈັກຄົນນອນຢູ່ໃນນີ້ ເພິ່ນວ່າມີແຕ່ຜູ້ທີ່ຖືຮີດ ກະຄືໜ້າຈະສອງຜົວເມຍ ຫຼືວ່າສອງຄົນບໍ່ທີ່ວ່າຖືຮີດ ປະມານນີ້ແຫຼະ ແລ້ວບອກເຮົາເອີ້ນວ່າເຈົ້າຮີດ ປະມານນີ້. ເອົາ ຂອບອົກຂອບໃຈໄວ້ເນີ ໂປະເປີເລີໄວ້. ໂອເຄ ໂອເຄ ຄັນເຢັນ ເຢັນແຍະໄງໂຕແຍະ ອັນນັງນາດຸງເນາະ ເກ ໂຮມມາຍຸລໂຮຍໝອດກະເລີຍໂຮຍນັງ. ກີຄັນເກຕະຕຸແວລກະດາບໂອມອີກເລີຍ. ເກລະແຮນໂຕມອຍກີ ກໍມາເດືອກອີກໝອດເລີຍ ມາກໍໄລ່ອາຍຶງເລີຍໂຮຍໄກ່. ອໍ ເຮົາຖາມ ອໍ ເຮົາຖາມເພິ່ນວ່າ ຖ້າເພິ່ນເມືອເບິດບາດນີ້ ຊິເຂົ້າບ້ານນີ້ ຄືພວກເຮົາທີ່ບໍ່ແມ່ນເຈົ້າຂອງນີ້ເຂົ້າໄດ້ບໍ່? ເພິ່ນວ່າໄດ້ ແຕ່ວ່າເພິ່ນທີ່ເປັນເຈົ້າຂອງບ້ານນີ້ ເຂົ້າບໍ່ໄດ້ ໄລຍະ 1 ປີທີ່ເພິ່ນເຂົ້າມານີ້ບໍ່ໄດ້ ຢຽບຢູ່ເຂດນີ້ແຫຼະ ຈະບໍ່ມາຢຽບເລີຍໃນໄລຍະ 1 ປີ ແລະກະໝາກມອກໝາກໄມ້ອີ່ຫຍັງກະເກັບເອົາບໍ່ໄດ້. ຖ້າວ່າແຂກຄົນມາເນາະ ຕ່າງບ້ານຕ່າງເມືອງ ກະຖ້າເວລາມາເຂດນີ້ ຖ້າເຫັນໝາກອີ່ຫຍັງກະເກັບກິນໄດ້ ແຕ່ວ່າຕ້ອງແຈ້ງເພິ່ນເດ້. ປະມານນີ້ໄດ໋. ເອົາ ໂອເຄເນີ ຂອບໃຈເນີ. ໂອເຄ ໂອເຄ ເອົາ ຖືວ່າເຮົາໄດ້ຄວາມຮູ້ເນາະ ເຮົາມານີ້ ແຕ່ເກົ່າແລ້ວເຮົາເຂົ້າໃຈວ່າ ເພິ່ນຈະ ແຂກຄົນກໍບໍ່ໃຫ້ເຂົ້າໄປຢຽບເລີຍ ກໍຄືຍັງງາມຢູ່ໃນນີ້ເນາະ ກໍບໍ່ແຕກຕ່າງກັນຫຍັງ ແຕ່ວ່າເຮົາລອງຈິນຕະນາການເບິ່ງກ່ອນວ່າ ອັນໄມ້ໂຕນີ້ເພິ່ນເອົາໄປເບິດປຶບເລີຍ ກໍຍັງແຕ່ຕູບຈັ່ງຊີ້ລະເນາະ ປະມານນີ້ແຫຼະ ຍັງແຕ່ຕູບທີ່ເຮົາເຫັນ. ເອົາ ເລາະໄປ ແຕ່ເກົ່າມັນເປັນຊັ້ນເດ້ ເປັນຊັ້ນທີໜຶ່ງ ຊັ້ນທີສອງ ຊັ້ນທີສາມ ແລະ ຊັ້ນທີສີ່ ອັນນີ້ກະປະມານນີ້ແຫຼະ. ເມື່ອເພິ່ນເອົາບ້ານອອກເບິດ ແລ້ວກະເຮົາກະເຫັນໄດ້ຄັກແນ່ວ່າ ມັນຊິບໍ່ເປັນທົ່ງພຽງເນາະ ມັນກະຊິແງ່ງໆຈັ່ງຊີ້ແຫຼະ ຄ່ອຍໆລົງໄປຫານ້ຳຫ້ວຍຕະພຸ້ນ ຫຼືວ່ານ້ຳແຊຢູ່ພຸ້ນ. ອັນນີ້ຄືເສັ້ນທາງທີ່ຂຶ້ນໄປທາງເທິງພຸ້ນ. ໄມ້ໂຕນີ້ເອົາເມືອໄປໃສ່ໃນບ້ານໃໝ່ເພິ່ນພຸ້ນລະທຸກຄົນ. ຢ່າ ເຂົ້າໜົມ ຈາກເຂົ້າໜົມລະ ຢ່າ ບໍ່ໃຫ້ເຈົ້າກັບ ເອົາມາສະບຸນທີ່ຈາດໄວ້ ເປັນໄງ ເລີ ເຮົາຖາມວ່າໄດ້ອີ່ຫຍັງລະຂອງກິນຕອນເພນນີ້ ເພິ່ນວ່າມີປາ ເພິ່ນຫາກະເອົາມາ ຫຼືວ່າໄປສອນເນາະ. ເຮົາຖາມມີຫຍັງຂອງກິນ ເພິ່ນວ່າໄປສອນປາໄດ້. ອີຕາແຈ່ວລະໄງມາ ແຈ່ວບໍ່ລົງລວກ. ໂອ້ ເພິ່ນເຮັດແຈ່ວເນາະ. ປົ່ນ ຫຼືວ່າປົ່ນນັ້ນເອງ ແລ້ວເພິ່ນກໍຊິກິນກັບມະເຂືອ. ໂອເຄ ໂອເຄ ຂອບໃຈ. ຕະເດຈະແຍະຫຍັບນະຈໍເຈົ້າ ອາລັງ. ມາຖາມວ່າເອົາເມືອໝົດແລ້ວບໍ່ໄມ້ນີ້ ຍັງເນາະ. ແຕ່ວ່າວີເຮີນ ອັນນີ້ບຸນນະຈໍລິບາດໄປໄດ້ເລີຍ. ລະ ເຮົາຖາມວ່າເອົາມາແດ່ຈັກໜ້ອຍແລ້ວບໍ່ໄມ້ນີ້ ຫຼືວ່າຍັງເທື່ອ ເພາະວ່າບໍ່ມີເງິນທີ່ຈະຈ້າງລົດໄຖຊິງກັບເຈົ້າເດ້ເນາະ. ໂອ້ໂຫ ຈາກຂະໜົມລາວ ເອົາມາ ເອົາມາ ມາ ເອີຍ ເອີຍ ເກ ງາລຳນີ້ບໍ່ ຕະແກ ອັນນີ້ຊຸບໃສ່ແກ້ວເອົາໄມ້ ແລະກຳລັງໄມ້ຄືລາລາ ຄາລາ ແລະກຳລັງ ລາລູກມີຫຍັງເລີຍມາຕັກມາກ ຢ່າມີໂງ່ຍ. ນີ້ ມື້ນີ້ກໍມີນີ້ ພ້ອມດ້ວຍຄຸຍຄົນມັກເລາະ ເອົາ ປະມານນີ້ໄດ໋ເນາະ ທີ່ເຮົາພາສູ່ເຈົ້າມາ ພາສູ່ເຈົ້າມາຫຼິ້ນ ກໍບໍ່ໄດ້ມີຫຍັງທີ່ເຮົາເຫັນ. ໂອເຄທຸກຄົນ ເຮົາກໍຊິລົງໄປຮອດທາງລຸ່ມພຸ້ນເນາະ ໂຕທີ່ເຮົາເຫັນເຮືອນຍັງສູງໆ ຈົນກະເພິ່ນກໍຊິປະແບບນັ້ນເລີຍ. ໃນໄລຍະ 1 ປີ ຊາວບ້ານແຫ່ງນີ້ກໍບໍ່ສາມາດຈະເຂົ້າມາບ້ານນີ້ ເຖິງແມ່ນວ່າຢາກກິນໝາກໄມ້ ໝາກມ່ວງ ໝາກພ້າວ ໝາກຂາມ ຢາກມາຫາປູຫາປາຫາກຸ້ງບ້ານນີ້ ເພິ່ນກໍເຂົ້າບໍ່ໄດ້ ເຂົ້າໄປບໍ່ໄດ້ໃນໄລຍະ 1 ປີ. ຫຼັງຈາກ 1 ປີຜ່ານໄປ ເພິ່ນກໍສາມາດເຂົ້າມາໄດ້ຢູ່. ຄົມຄິດວ່າຈັ່ງຊີ້ທຸກຄົນ ຖ້າວ່າເພິ່ນຍ້າຍອອກໄປເບິດເນາະ ເອົາເຄື່ອງຂອງ ບໍ່ວ່າຈະເປັນໄມ້ຫຼາຍໆ ອັນນີ້ເອົາອອກໄປໝົດ ຍັງແຕ່ຕູບກະຕອບກະແຕັບໃນນີ້. ເຮົາຈະພາທຸກຄົນມາລອງບັນຍາກາດ ມາທົດສອບຈິດປະມານນີ້ເນາະ ມານອນບ້ານຮ້າງນີ້ ມາອີກຄັ້ງໃຫ້ໄດ້ ແຕ່ວ່າເຮົາໜ້າຈະເຫັນບັນຍາກາດຕອນກາງຄ່ຳກາງຄືນ. ໂອ້ ເວລານັ້ນນີ້ຫຼອນແທ້ເນາະ. ຖ້າຈິດໃຈບໍ່ແຂງນີ້ຢ້ານໄດ໋ເນາະ. ປະມານນັ້ນໄດ໋. ແຕ່ວ່າເຮົາຊິພາທຸກຄົນມາໃຫ້ໄດ້ເວລານັ້ນ ເພາະວ່າເນື່ອງຈາກວ່າເຮືອນແບບນີ້ເພິ່ນກໍຊິບໍ່ມ້າງອອກ ເພິ່ນກໍຊິເກັບໄວ້ໃຫ້ຢູ່ແບບນີ້ເລີຍ ຫຼືວ່າຄືທຸກຄົນວ່າແຫຼະ ມັນເປັນຕຳນານໄປເລີຍ. ນີ້ເດັກໆເຂົາກໍຍັງຍ່າງໄປຍ່າງມາ. ເອີ ຂະໜົມເຮົາກໍໜ້າຈະໝົດແລ້ວ. ຂ້ອຍແຍະຂະໜົມເດີ. ເຮົາກຳລັງເບິ່ງຂະໜົມກ່ອນ. ເອີ ຍັງຢູ່ເນາະ ຈະເອົາຂະໜົມໃຫ້ເພິ່ນ. ຜູ້ທີ່ໄດ້ຈາກນີ້ເນາະ ຜູ້ທີ່ລອງຢູ່. ເອີ ຕົວມາລະໂປ ກັດຊອກ. ອໍ ຖາມວ່າຄົນໃໝ່ລະບໍ່ ເພິ່ນວ່າຍັງ. ຖາມຊິໄປໃສ ເພິ່ນວ່າຕັດຜົມເດ້. ເອີ ຢາກຂະໜົມເນາະ. ຢາກຂະໜົມ ແລະ ອັນນະຈ້ະ. ຢາກ ພໍດີຍັງແຕ່ສີ່ກ້ອນສຸດທ້າຍແລ້ວບາດນີ້ ເພິ່ນໄປແລ້ວ ວ່າຍັງແຕ່ສີ່ກ້ອນສຸດທ້າຍແລ້ວ ບາດນີ້ເຂົາເຈົ້າຢູ່ທາງໜ້າໄປແລ້ວ ເພິ່ນຢ້ານອາຍກ້ອງ. ເອົາ ເອົາມາຂະໜາດະ ບໍ່ນະລູກ ລັດກັນກລຽງດຸງແຈດ. ຢ່າເອົາຂະໜົມນັ່ງວ່າປ້ວນກະລ່ອງແນ່ລະ ຢ່າເອົາມານັບມາກະລ່ອງ ຢ່າ ໂທດຂໍອະໄພ. ຈາກຂະໜົມມາໄກນະວ້າຍ. ຖ່າຍ ລູກເອີຍ ງາມ ຂ້ອຍຕັ້ງເຂົ້າ ຕະຫຼົກ ໄປ ຂ້ອຍນີ້ເດ້ ຂ້ອຍຂີ້ຮ້າຍ ຂ້ອຍຕະຫຼົກ ອາມີລະມີ ຕູດອາລາວ ແມ່ນ ເຂົາຢູ່ໜ້າຕາມ ມາໃນປັດຈຸບັນເຂົາເຈົ້າໃສ່ໂຊລາເຊວ ໄອ້ປຽດກິນຈາງອີ່ຫຍັງກໍແຈ້ງມາ ຈະບໍ່ມີພີ່ນ້ອງ. ງານກະໂຍນງາຊູ ຕະກໍເຮີໂຍນເລີຍ ງານຊູ ງານ ແທ້ກະດຶງຢາງດຶງແນ່ ອາດຈະເລາະດຸງ ນຳໜ້າງານກະດຶງຢາງແຕ່ເລາະ ແລະງານແລະກະ ງານແລະກະດຶງຢາງລະມາຫໍກຳ ແທ້ກະດຶງຢາງ ບົນແປກກະໄຊ ປົນກະໄຊ ງານແລະກະດຶງຢາງ ຕະແມງຈອມແນ່ ງ່າຍບັດລາລີ ເພິ່ນວ່າ ຜູ້ທີ່ຖືຮີດຄືຄລິບທີ່ຜົມເອົາລົງທຳອິດລະ ຜູ້ທີ່ຖືຮີດເຂົາເຈົ້າຢູ່ນີ້ ແຕ່ວ່າຜູ້ທີ່ບໍ່ຖືຮີດຍັງ ເຂົາເຈົ້າຢູ່ບ້ານໃໝ່ແລ້ວເນາະ ແຕ່ວ່າເວລາມາຊ່ວຍວຽກມາຊ່ວຍງານ ເຂົາເຈົ້າກໍຈະມາຊ່ວຍ ແຕ່ນອນນີ້ກໍຄືຜູ້ທີ່ຖືຮີດນັ້ນເດ້ເນາະ. ເອີ ແຕ່ເກົ່າກະເຮືອນຫຼັງນີ້ແນ່ທີ່ວ່າເຫັນງາມໆ ເພິ່ນມ້າງອອກໄປແລ້ວ ກໍຖືວ່າເຮົາ ຮົາມາເທື່ອນີ້ນີ້ ທຸກຫຼັງຄາເຮືອນທີ່ງາມໆ ແລ້ວກະມີຮີດ ເພິ່ນກະມ້າງອອກເປັນທີ່ລຽບຮ້ອຍແລ້ວເນາະ ບໍ່ເຫຼືອ. ສິ່ງທີ່ເຫຼືອນີ້ກໍຍັງແຕ່ເຮືອນທີ່ວ່າເພິ່ນເອົາໄວ້ຮີດເນາະ. ແຕ່ວ່າເຂົາເຈົ້າຊິບໍ່ມ້າງເລີຍເດ້ ເຮືອນໂຕນີ້. ປະມານນີ້ທຸກຄົນ. ເອົາ ຍັງເດັກນ້ອຍ ເພິ່ນເອົາຕະປູອອກໃຫ້ລະອຽດ ຖ້າບໍ່ຢ່າງນັ້ນກະຖືກຢຽບເຮົາເອງໄດ໋ນະ. ມາພີ້ແຫຼະ ສຸດແລ້ວບາດນີ້ທຸກຄົນ. ເພິ່ນກອງນີ້ໜ້າຈະໄດ້ສອງຖ້ຽວພຸ້ນແຫຼະ ລົດສິງ ຖ້າບໍ່ກໍປະມານຖ້ຽວດຽວ. ໂຈນບາດຖ້ຽວແຍະກັນ ລົດສິງເລີຍຕ້ອຍ ປະມານສອງຖ້ຽວພຸ້ນລະເນາະ. ເຮົາເຫັນເຂົາເຈົ້າປະກອງນ້ອຍໆນີ້ ໂອ້ ຕ້ອງໃຊ້ເວລາ ແລ້ວເຂົາເຈົ້າກໍຊິຕ່າງເມືອຈັ່ງຊີ້ເດ້ ພຸ້ນ ເມືອທາງພຸ້ນເລີຍ. ຖ້າວ່າເມືອທາງລົດຈັກທາງນີ້ໄດ້ບໍ່? ກໍໄດ້ ແຕ່ໜ້າຈະບັນທຸກບໍ່ຫຼາຍເນາະ ສຽວຂະໜາດເລີຍ ກໍປະມານນີ້. ດຽວນະ ໂອ້ ເພິ່ນເຮັດຄັນໄດນະ ໜ້າຮັກ ໜ້າຮັກເພິ່ນ. ໃນໆ ເອີ ໃນໆ ເລີຍ ໃນໆ ເລີຍ ຢ່າຕັດວັນໜຶ່ງອີກຊະ. ເອົາ ທຸກຄົນກໍຕ້ອງຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ເບິ່ງໄດ້ເຫັນໄດ້ຮັບຊົມເນາະ ວິຖີຊີວິດ ຫຼືວ່າການຮື້ ຫຼືວ່າການມ້າງອອກໝູ່ບ້ານຕຸງແຕງເນາະ. ໝູ່ບ້ານຕຸງແຕງ ຂຶ້ນກັບເມືອງຕາໂອ້ຍ ແຂວງສາລະວັນ. ບ້ານນີ້ມີຢູ່ປະມານ 88 ຫຼັງຄາເຮືອນ ແລ້ວກໍປະມານ 84 ຄອບຄົວ. ແຕ່ເຂົາເຈົ້າມ້າງອອກເບິດເຮືອນຮີດເນາະ ຫຼືວ່າເຮືອນໃຫຍ່ ເຮືອນໄມ້ແປ້ນ ໂຕໃດທີ່ເພິ່ນຢາກໃສ່ວ່າຊັ້ນຊະ ໄມ້ທີ່ຮູ້ສຶກວ່າຍັງຢາກໃສ່ຢູ່ ເອົາເມືອບ້ານໃໝ່ພຸ້ນ ເພິ່ນກໍຊິເອົາມ້າງໝົດ ໝົດເລີຍ. ຍັງເຫຼືອແຕ່ຕູບຈັ່ງຊີ້ເນາະ ເທື່ອໜ້າເທື່ອໃນເຮົາຈະມານອນ ຄວາມຄິດວ່າຕູບໂຕນີ້ເພິ່ນຈະບໍ່ມ້າງເລີຍ ກະຍັງເຫຼືອແຕ່ວ່າຕຳນານບ້ານຮ້າງຕຸງແຕງ. ກໍຂໍຂອບອົກຂອບໃຈທຸກຄົນ ຂໍໃຫ້ທຸກຄົນນັ້ນລ່ຳລວຍເນາະ ເມື່ອໄດ້ເບິ່ງໄດ້ເຫັນໃນຄລິບນີ້ ກໍຂໍໃຫ້ທຸກຄົນນັ້ນຢູ່ດີມີແຮງ ໃຫ້ໂຊກໃຫ້ໝານເດີທຸກຄົນເດີ ເງິນຄຳຈົ່ງໃຫ້ມີທຸກຄົນທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນ. ສຳລັບຄລິບນີ້ກໍບໍ່ມີອີ່ຫຍັງ ຂໍອວຍພອນທຸກຄົນເນາະ ຂໍສິ້ນສຸດພຽງເທົ່ານີ້ ແລ້ວກໍຕິດຕາມຕອນຕໍ່ໄປວ່າເຮົາຍັງມີເວລາຈະມານອນບ້ານເພິ່ນບໍ່ ຍັງມີເວລາຈະມາທົດສອບຈິດບໍ່ ເມື່ອເພິ່ນອອກໄປເບິດ ຍັງແຕ່ຕູບແບບນີ້ ເຮົາຄົນຕ່າງບ້ານຕ່າງເມືອງກໍໄປນອນໄດ້ຢູ່ ແຕ່ວ່າຕ້ອງຂອບເຈົ້າຂອງເພິ່ນນະ ກໍປະມານນີ້ທຸກຄົນ ຕິດຕາມຕອນຕໍ່ໄປ.